ໄມ້ຜ່າເຊື້ອລາ 15 ລ້ານເນາະ ແມ່ນບໍ່? ແມ່ນ. 15 ເດ້ເນາະ 150 ແຜ່ນເນາະ. ໂດຍ. ແລ້ວກະວົງກົບປະຕູນີ້ກະຊິປະມານ 10 ລ້ານເນາະ 10 ຫຼື 11 ນີ້ແຫຼະພີ່ນ້ອງ ກະພໍດີເບິດເລີຍ ພໍດີ. ວົງກົບວົງລະ ສະເພາະວົງມັນນີ້ 350,000. ວົງໜຶ່ງ. ວົງໜຶ່ງເນາະ. ພໍດີເກືອບ 10 ວົງ ຮູ້ຈັກ 10 ວົງ. ວົງຢ້ຽມແປດ. ຢ້ຽມແປດ. ວົງຢ້ຽມແປດ ວົງຢືນສອງ ພໍດີ 10. ຊິເອົາລັກສະນະແບບໃດ ຊົງມັນນີ້ ບາດນີ້ຄືໄດ້ ກະ ຫາກບໍ່ໄດ້ວົງໃຫຍ່ ອັນວ່າປະຕູຄູນບໍ່ໄດ້ເອົາບໍ່ ທີ່ວ່າທ່ານ ບໍ່ໄດ້ເອົາ. ບໍ່ໄດ້ເອົາເນາະ. ແມ່ນ ບໍ່ມີແບບເຮືອນນ້ອງປັອບ ບໍ່ໄດ້ ຄືປ່ຽນໜ້ອຍໜຶ່ງ. ເດີ ມີແຕ່ວ່າຂ້ອຍຊິໃຫ້ທາງບ່າວບຸນສົ່ງໄປ ແລ້ວຂ້ອຍຊິເອົາເງິນສົດໃຫ້ທາງບ່າວບຸນເລີຍ. ອໍ ໂດຍ ໂດຍ ຂອບໃຈຫຼາຍໆເດີ ທາງລຸງໜວດ ບ່າວບຸນນຳເນາະ. ໂອເຄເນາະ ດຽວຈັ່ງໃດກະ ຄືກັນແຫຼະ ອັນນີ້ກະຊິຮ່ວມກິນນຳຄືກັນເນາະ. ໂດຍ ໂດຍ. ເບິ່ງການເບິ່ງງານທາງນີ້ກ່ອນ ບໍ່ໄດ້ເມືອຮ່ວມຊ້ຳເນາະ ໂດຍ ມັນໄກກັນ. ໂດຍ ບໍ່ເປັນຫຍັງ ກະ ເສຍໃຈນຳຫຼາຍໆ. ໂດຍ ມື້ອື່ນສົ່ງສະການ ແລ້ວກະມື້ອັນຕັ້ງກອງບຸນມື້ວັນອັງຄານ ຕັກບາດມື້ວັນພຸດ. ເພິ່ນເຮັດບຸນນຳເລີຍເນາະ. ແມ່ນ ເຮັດບຸນນຳເລີຍ. ເວົ້າງ່າຍຄືກະດູກເຢັນແມ່ນໄປນັ້ນເນາະ ພາຍນອກ ພາຍອື່ນ ພາຍມອດແມ່ນເຮັດບຸນໂລດນະນີ້. ຄົບສາມມື້ ຄົບສາມມື້ເຮັດເລີຍ. ນັ່ງຄຸຍກັນງອງແງງ ງອງແງງ ງອງແງງ ງອງແງງຢູ່ພີ່ນ້ອງເອີຍ ເລື່ອງງົບປະມານບ້ານໜອງລັງບໍ່ ຫຼືວ່າຈັ່ງໃດເນາະ. ໂດຍ. ສະບາຍດີເດີພີ່ນ້ອງເອີຍເນາະ ພົບເຈີກັນຕອນຊິ 6 ໂມງເນາະ ແຕ່ວ່າຍັງແດດຢູ່ເນາະ ນ້ຳໄຫຼຈອກໆ ພີ່ນ້ອງເອີຍ. ແລະນັ່ງໂອ້ລົມເລື່ອງງົບນີ້ແຫຼະພີ່ນ້ອງເອີຍ. ມັນບໍ່ພໍບໍ່? ຖ້າວ່າໄລ່ເບິດຄັກເບິດແນ່ດີກະຊິແບບວ່າເປະໂພດນະ ມັນເປະ ແລ້ວກະຢ້ານວ່າມັນເທື່ອໄມ້ຕອກນີ້ແຫຼະ ຟັງເບິ່ງຊ່າງເພິ່ນເຮັດເທື່ອ ຢ້ານມັນ ຄືມັນບໍ່ພໍຄືເຮືອນນ້ອງປັອບນະ. ແມ່ນ ເຮືອນນ້ອງປັອບກໍຄືວ່າເຫັນສັ່ງມາເພີ່ມ 20 ກວ່າໂຕພຸ້ນເນາະ. ແມ່ນ. ອັນນີ້ວ່າຈັນວ່າສັ່ງມາເພີ່ມຢູ່ ແຕ່ວ່າໃຫ້ຊ່າງເພິ່ນເຮັດເບິ່ງຕົວຈິງນຳກ່ອນ ວ່າຊິພໍຫຼືບໍ່ພໍຫັ້ນນະ. ເພາະວ່າດຽວນີ້ນັ້ນເນາະ ລວບລວມທັງເບິດເລີຍນັ້ນ ທັງຂອງລຸງໜວດ ແລ້ວກໍຂອງວ່າເຜິ້ງ ແລະຂອງວ່າຈັນນັ້ນ ວ່າຈັນໄລ່ເບິ່ງນັ້ນພໍດີ 62 ລ້ານ. ຍັງບໍ່ໄດ້ເຮັດຫຍັງນີ້ເນາະ. ຍັງບໍ່ໄດ້ເຮັດຫຍັງ ບໍ່ໄດ້ຕ້ອງຫຍັງຕົວນີ້ນະ. ແຕ່ວ່າຄ່າມົງຄ່າໄມ້ອອກເບິດແລ້ວ. ຈ່າຍເບິດແລ້ວນະພີ່ນ້ອງ 31 ລ້ານປາຍ. ອັນນີ້ຖືວ່າເປັນເງິນທີ່ໃຊ້ງານໄດ້ເນາະ. ແມ່ນ. ອໍ ກໍໄລ່ເບິ່ງເມື່ອກີ້ນີ້ນັ້ນ ນີ້ພີ່ນ້ອງເນາະ ທາງບ່າວຈັນ 47 ເນາະ ບວກທາງລຸງໜວດ 10 ເນາະ. ແມ່ນ. ບວກທາງບ່າວເຜິ້ງ 5 ເນາະ. ໂດຍ. 62. 62 ລ້ານ. 62 ນີ້ລົບ ລ້ານ. ລົບເສົາເດ້ ຂອງບ່າວເຜິ້ງເນາະ. ຮະ? ລົບຕີນເສົານຳເດ້. ລົບ ຍັງບໍ່ທັນລົບ. ດຽວຈັ່ງວ່າກັນນະ ໄລ່ໄປແລ້ວເນາະ. ລົບຄ່າຊ່າງເນາະ 25 ລ້ານ ແລ້ວກໍລົບຄ່າສັງກະສີ 11 ລ້ານ ລົບໄມ້ຜ່າເຊື້ອລາ 15 ລ້ານເນາະ ແມ່ນບໍ່? ແມ່ນ. 15 ເດ້ເນາະ 150 ແຜ່ນເນາະ. ໂດຍ. ແລ້ວກໍວົງກົບປະຕູນີ້ກໍຊິປະມານ 10 ລ້ານເນາະ 10 ຫຼື 11 ນີ້ແຫຼະພີ່ນ້ອງ ກໍພໍດີເບິດເລີຍ ພໍດີ. ວົງກົບວົງລະ ສະເພາະວົງມັນນີ້ 350,000. ວົງໜຶ່ງ. ວົງໜຶ່ງເນາະ. ພໍດີເກືອບ 10 ວົງ ຮູ້ຈັກ 10 ວົງ. ວົງຢ້ຽມແປດ. ຢ້ຽມແປດ. ວົງຢ້ຽມແປດ ວົງຢືນສອງ ພໍດີ 10. ຊິເອົາລັກສະນະແບບໃດ ຊົງມັນນີ້ ບາດນີ້ຄືໄດ້ ກະ ຫາກບໍ່ໄດ້ວົງໃຫຍ່ ອັນວ່າປະຕູຄູນບໍ່ໄດ້ເອົາບໍ່ ທີ່ວ່າທ່ານ ບໍ່ໄດ້ເອົາ. ບໍ່ໄດ້ເອົາເນາະ. ແມ່ນ ບໍ່ມີແບບເຮືອນນ້ອງປັອບ ບໍ່ໄດ້ ຄືປ່ຽນໜ້ອຍໜຶ່ງ. ບໍ່ເອົາ ກໍຊິປະຢັດຕົວນັ້ນອີກ. ແມ່ນ ປະຢັດລົງໜ້ອຍໜຶ່ງ ເພາະວ່ານັບເບິ່ງເຮືອນນ້ອງປັອບລະ ໜຶ່ງ ສອງ 10 ຕິ ສາມ ສີ່ ຫ້າ ຫົກ. ສະເພາະວົງນ້ອຍຫົກເນາະ. ເຈັດ ຫົກ ວົງນ້ອຍນະຫົກປ່ອງບໍ່ ເຮືອນນ້ອງປັອບ? ເຈັດເນາະ. ໜຶ່ງ ໂອ້ ສອງ ແປດເດ້ເນາະ. ສາມ ແມ່ນ. ສີ່ ຫ້າ ຫົກ ເຈັດ ແປດແລ້ວວະ. ແປດ. ແປດເນາະ ວົງນ້ອຍເນາະ. ວົງນ້ອຍແປດ ກໍພໍດີເປັນ 10 ປ່ອງ. ບໍ່ແມ່ນ. ເຈັດແລ້ວວະ. ເຈັດ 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 ເກົ້າ. ເຈັດ ເຈັດ. ເພາະວ່າມັນຕັ້ງວົງໃຫຍ່ມັນສາມວົງເດ້. ແມ່ນໆ. ເກົ້າ. ແຕ່ວ່າມັນ ໂອ້ ເກົ້າວົງທັງເບິດເລີຍ. ເກົ້າວົງເນາະ. ກໍຖືວ່າທັງວົງກົບທັງບານເນາະ ເງິນຈຳນວນຢູ່ຂ້ອຍກໍໜ້າຊິພຽງພໍຢູ່ເນາະ. ແມ່ນ ວ່າຊັ້ນກໍລຸງໜວດເອົາຕົວນັ້ນກໍໄດ້. ແມ່ນ ພໍບໍ່ພໍກໍດຽວຈັ່ງວ່າອັນສະເລ່ຍອອກ ໂຕໃດຜູ້ໃດມີສ່ຳໃດກໍເນາະ ເອົາສ່ຳງົບມີຫັ້ນແຫຼະ. ແຕ່ວ່າມັນແບບໄລ່ແລ້ວ ແລ້ວພໍດີເປະນະ ຕອນນີ້ນະພໍດີ ພໍດີເລີຍ ແຕ່ວ່າເຮົາຍັງບໍ່ທັນໄດ້ ຍັງບໍ່ໄດ້ເຮັດຕົວຈິງອີກ ວ່າມີຫຍັງມັນຊິຂາດ ອັນເລື່ອງຕະປຸງຕະປູອີກນະ. ແມ່ນ ຍັງບໍ່ໄດ້ໄລ່ອອກຕິ ນັອດ ສີ ແລ້ວກໍອັນກະຕິ່ງເນາະ ແລ້ວກໍບົງ ອັນນ່າ ອີຫຍັງ ປູນ ດິນບລັອກຫັ້ນ ພວກນັ້ນຍັງໄດ໋ເນາະ. ແມ່ນ ແຕ່ວ່າຍັງກໍຍັງຊິຂາດສ່ວນນີ້ແຫຼະ. ຂາດກໍຊິປະມານ ພວກສີ ພວກກົບ ພວກອັນລູກຕິ່ງ ຢູ່ໃນລາວໆ ປະມານ 5-6 ລ້ານນະເນາະ. ຄຳວ່າ ອັນນີ້ກັບໄປຫຍັງນະ ແນວດຶງນັ້ນເດ້. ນັ້ນກໍ ງວງປະຕູນັ້ນ. ງວງປະຕູ ພວກນັ້ນແຫຼະ ອຸປະກອນ ຈຸດໜັກ ໜັກແພງເດ້ນີ້ກໍໄດ້. ອັນນັ້ນກໍເກືອບ 2 ລ້ານພຸ້ນແຫຼະ ຂ້ອຍຊື້ ລ້ານປາຍ 2 ລ້ານ ເນາະ. ເກືອບ 2 ລ້ານ. ຍັງຢູ່ ຍັງ ຖ້າວ່າຊິວ່າ ໂອ້ ຍັງຫຼາຍ ພໍສົມບູນກໍຍັງຢູ່ເດີເນາະ. ເວົ້າງ່າຍ ໄລ່ໃສ່ຂັ້ນຕ່ຳນີ້ຂາດອີກປະມານ 10 ພຸ້ນແຫຼະເນາະ ຄຳວ່າເຮົາສະເລ່ຍໄປ ຄຳວ່າ ເບິ່ງຕົວຈິງໄປນຳກັນ. ແຕ່ວ່າຍັງສະຫຼຸບບໍ່ໄດ້ນະ ວ່າຂາດສ່ຳໃດເນາະ ແຕ່ວ່າທີ່ແນ່ໆນີ້ຕ້ອງຂາດ. ທີ່ແນ່ໆກໍຍັງ 99% ນະ. ງົບຕົວນີ້ນັ້ນ ຊິໄລ່ຈັບສົ້ນສູນຫາງກໍຊິແມ່ນວ່າ ແຕ່ວ່າຢ້ານບໍ່ພໍນະ ຫຼາຍກວ່າ. ໂດຍ 99% ເຂົາຊິວ່າ 100 ນີ້ກໍບໍ່ໝັ້ນໃຈ. ເນາະ. ເພາະວ່າຍັງຕະປູເນາະ ເປັນພວກເຫຼັກພວກຕະປູ ແລ້ວພວກບໍລົງ ບໍລອງ ຍັງຫຼາຍຢ່າງນະພີ່ນ້ອງ. ບໍລອງຂາດກໍຊິປະມານຈັກ ປະມານ 5 ລ້ານນີ້. ຂ້ອຍຊື້ເຮືອນນ້ອງປັອບ ຈັກໂຕວະ ຂ້ອຍຊື້ເບິດ 300,000 ນະ ນັອດຈັບເສົານະ. ແມ່ນແຫຼະ ມັນ 22 ໂຕພຸ້ນຈັກ. ແມ່ນ 27 ໂຕບໍ່ ຂ້ອຍຊື້ 27 ຫຼື 27 ນີ້. ເອົາເນາະ ບ່າວບຸນກໍຍັງບໍ່ທັນມີສ່ວນຮ່ວມນຳພີ່ນ້ອງເອີຍເນາະ ເຮືອນນ້ອງລັງນີ້ ບໍ່ທັນມີນຳໝູ່ເລີຍເນາະ ເພາະວ່າສ່ວນຫຼັກໆນີ້ມີແຕ່ທາງບ່າວຈັນກັບລຸງໜວດເນາະ. ໂດຍ ອັນຈຸດໜັກນີ້ແມ່ນທາງບ່າວຈັນເນາະ. ໂດຍ ທີ່ວ່າມີງົບ ນຳບ່າວຈັນຍັງຕອນນີ້ຍັງ 47 ລ້ານ ຍັງບໍ່ທັນໄດ້ຕ້ອງຫຍັງ. ໂດຍ ໂດຍ. ບ່າວເພິ່ງກະ 5 ລ້ານ ແຕ່ວ່າຄືຊິໄລ່ອອກ 2 ລ້ານນະ ເພາະວ່າໄປເອົາຕີນເສົາ ຊິເອົາມາມື້ອື່ນນີ້. ເອົາມາມື້ອື່ນບໍ່? ແມ່ນ ເພາະວ່າສັ່ງໄວ້ແລ້ວ. ເລີ່ມມື້ໃດຊັ້ນນີ້ນະ? ກະມື້ອື່ນນີ້ແຫຼະ ຊ່າງເພິ່ນຊິມາເຮັດ. ເລົາໄມ້ເລົາຕອກເລີຍບໍ່? ແມ່ນ ຊ່າງເພິ່ນຮູ້ສຶກວ່າຍັງເຮັດແມ່ນ້ອງເອິງກໍຍັງບໍ່ທັນໄດ້ລົງມື ເພິ່ນຊິມາແລ່ນມາບຸກໂຕນີ້ກ່ອນ. ອໍ ເພິ່ນຊິແບ່ງພຸ້ນແບ່ງພີ້ເອົາ. ໂດຍ ໂດຍ. ໄດ້ລົມກັນໄວ້ເດ້. ນີ້ຕົ້ນມ່ວງນີ້ແຫຼະເນາະ. ແມ່ນ. ເຄຍໂຕນີ້ລົງນີ້. ແມ່ນ ຄ່ອຍ ເບິດແລ້ວເນາະ ທັງເທິງເນາະ. ແມ່ນ. ຊ່າງເພິ່ນ ອໍ ກົບໄມ້ກົບຕອກ ກະທາງພວກເຮົາກະຄ່ອຍປຶກສາຫາລືກັນເລື່ອງຕົ້ນໄມ້ນີ້ ຄ່ອຍຫັນ ໂດຍ ຄ່ອຍຕອນລົງເທື່ອເລັກເທື່ອນ້ອຍເອົາ. ເນາະ ປະມານນັ້ນ. ເອົາຊະເນາະ ພໍດີກ່ອນຊິຂຶ້ນໄປຫານ້ອງລັງ ກະຊິໂທກິນຢູ່ກິນທານນຳບ່າວໄລກ່ອນຊະພີ່ນ້ອງເອີຍເນາະ. ພໍດີທາງຍາຍເນາະ ຫຼືວ່າແມ່ເຖົ້າເນາະ ແມ່ຍາຍ ແມ່ຂອງເມຍລາວເສຍມື້ຄືນນີ້ບໍ່? ແມ່ນ. ໄດ້ຈາກໄປຕອນເວລາ 8-9 ໂມງນີ້ແຫຼະເນາະ ຄືວ່າກໍໄດ້ຍິນບ່າວຕູນລາວວ່າຊິປົງມື້ອື່ນນີ້ແຫຼະ ແຕ່ກໍບໍ່ແນ່ໃຈວ່າມື້ອື່ນ ຊິບໍ່ໄດ້ເມືອດອກ ຂ້ອຍກໍໄດ້ ມີແຕ່ຊິຮ່ວມກິນທານນຳລາວຄືກັນນີ້ແຫຼະ. ບໍ່ໄດ້ເມືອແລ້ວ ເພາະວ່າ ໂອນເອົາ ຫາກໍມາມື້ວານນີ້ ເລື່ອງຂອງເລື່ອງເນາະ ມີແຕ່ຊິໂທຫາລາວ ແລ້ວຊິກິນທານ ເອົາ QR ນຳລາວ ແລ້ວຊິໂອນໄປກິນທານນຳແຫຼະ ນີ້ກໍໄດ້ ເພາະວ່າເຮົາຫາກໍມາເດ້ເນາະ. ໂທເບິ່ງກ່ອນ ບໍ່ຮູ້ວ່າຊິວ່າງຫຼືບໍ່ ພີ່ນ້ອງເອີຍເນາະ. ບໍ່ຕິດກະມີແຕ່ບັດພຸ້ນແຫຼະ ບ່າວຕູນເມືອກະຊິຝາກເມືອບ່າວຕູນ ເດ້ເນາະ. ໂອ້ ລາວຍັງຢູ່. ໂດຍ ສະບາຍດີບ່າວໄລ. ໂດຍ ສະບາຍດີບ່າວບຸນ. ຢູ່ໃສເດ້ເນາະ? ກຳລັງອອກມາຊື້ເຄື່ອງຂອງຢູ່. ໂອ້ ໂດຍ ພຸ້ນແຫຼະເນາະ ຊື້ນ້ຳຊື້ໃນບໍ່? ຊື້ແນວຢູ່ແນວກິນນີ້ແຫຼະ ຊື້ນ້ຳຊື້ໃນ. ໂອ້ ພວກອາຫານການກິນມື້ນີ້ນັ້ນຍັງແບບວ່າຫາແກງໜໍ່ໄມ້ໜໍ່ມັນເດ້ເນາະ. ກະມີຢູ່. ເພາະວ່າສ່ວນຫຼາຍບ້ານເຮົາ ມື້ຍັງບໍ່ທັນໄດ້ປົງນີ້ ເພິ່ນຊິບໍ່ຄ່ອຍຂ້າງົວຂ້າຄວາຍເນາະ. ແມ່ນ. ເພາະວ່າມັນອັນນີ້ເດ້ພີ່ນ້ອງເອີຍ ຕ້ອງຖ້າມື້ປົງຫັ້ນນະ ຄົນມາຮ່ວມງານຫຼາຍ. ໂດຍ. ເພາະວ່າມັນເປັນງານເສົ້າໂສກເດ້ເນາະ. ສົ່ງການມື້ໃດ? ອັນເພິ່ນສົ່ງການມື້ໃດ? ມື້ອື່ນ ບ່າວບຸນເອີຍ. ມື້ອື່ນຕິ? ໂດຍ. ມື້ອື່ນວັນທິດເນາະ. ແມ່ນ. ຄັນວ່າຊິອັນນັ້ນບັດ ມັນເປັນມື້ວັນຄານພຸ້ນຫັ້ນນະ ກໍເລີຍ ມັນຊິດົນໄປອີກຕິ? ແມ່ນ ແມ່ນ ຊິດົນໄປອີກຫັ້ນນະ. ເນາະ ມື້ອື່ນກໍປະມານ 2-3 ໂມງກໍປົງແລ້ວເນາະ. ໜ້າຈະໄປໄວຢູ່ ເພາະວ່າຢ້ານຝົນຕົກຫັ້ນນະ ບ່າວບຸນ. ປະມານ ຝັງບໍ່ ຫຼືວ່າເຜົາບ້ານເຈົ້າ? ເຜົາຫັ້ນແຫຼະ ສາສະໜາພຸດນັ້ນແຫຼະ. ເອີ ຢ້ານວ່າສາສະໜາຜີເນາະ. ບໍ່ ແບບດຽວກັບບ້ານເຮົາເລີຍ. ສວດອີ່ຫຍັງຄືກັນ. ບໍ່ແມ່ນຜີເນາະ? ບໍ່ແມ່ນ. ຢູ່ຄືວ່າລາວເທິງຄືກັນຫັ້ນນະ ທາງນັ້ນ. ບໍ່ ແຕ່ທາງນີ້ກະສ່ວນຫຼາຍສາສະໜາພຸດຄືກັນ. ເນາະ ເອົາ ພໍດີຕອນນີ້ຢູ່ເຮືອນນ້ອງລັງເນາະ ກຳລັງຊິຂຶ້ນໄປຫານ້ອງລັງລະ ໂອ້ລົມທາງອັນນ່າ ບ່າວຈັນກໍເວົ້າເລື່ອງໄມ້ເລື່ອງຕອກຢູ່ ກໍເລີຍໂທຫາເຈົ້າວ່າຊິກິນຢູ່ກິນທານນຳແຫຼະ ເພາະວ່າມາມື້ວານນີ້. ໂດຍ ໂດຍ ໂດຍ. ຊິບໍ່ໄດ້ເມືອນຳ. ໂອ້ ມື້ວານນີ້ບໍ່? ແມ່ນ. ໂດຍ. ມາ ບໍ່ເປັນຫຍັງເນາະ ມື້ວານນີ້ເນາະ ມັນ ໂດຍ ບໍ່ໄດ້ເມືອແລ້ວ. ໂດຍ. ມີແຕ່ວ່າສົ່ງ QR ມາເດີ. ໂດຍ ບໍ່ ຂ້ອຍກໍບໍ່ໄດ້ເມືອເດີ ບ່າວໄລເດີ ມີແຕ່ວ່າຂ້ອຍຊິໃຫ້ທາງບ່າວບຸນສົ່ງໄປ ແລ້ວຂ້ອຍຊິເອົາເງິນສົດໃຫ້ທາງບ່າວບຸນເລີຍ. ອໍ ໂດຍ ໂດຍ ຂອບໃຈຫຼາຍໆເດີ ທາງລຸງໜວດ ບ່າວບຸນນຳເນາະ. ໂອເຄເນາະ ໂດຍ ດຽວຈັ່ງໃດກໍ ໂດຍ ຊິກັນແລ້ວ ນີ້ກໍຊິຮ່ວມກິນນຳຄືກັນ. ເນາະ ໂດຍ ໂດຍ ເບິ່ງການເບິ່ງງານທາງນີ້ກ່ອນ ບໍ່ໄດ້ເມືອຮ່ວມຊ້ຳເນາະ ໂດຍ ມັນໄກກັນ. ໂດຍ ບໍ່ເປັນຫຍັງ. ກະເສຍໃຈນຳຫຼາຍໆ. ໂດຍ ມື້ອື່ນສົ່ງສະການ ແລ້ວກະມື້ອັນຕັ້ງກອງບຸນມື້ວັນອັງຄານ ຕັກບາດມື້ວັນພຸດ. ເພິ່ນເຮັດບຸນນຳເລີຍເນາະ. ແມ່ນ ເຮັດບຸນນຳເລີຍ. ເວົ້າງ່າຍຄືກະດູກເຢັນນະແມ່ນໄປ ແມ່ນ ເນາະ ພາຍນອກ ແມ່ນ ພາຍເອີ້ນຫຍັງ ພາຍມອດນະແມ່ນເຮັດບຸນໂລດນະນີ້. ແມ່ນ ຄົບເລີຍ ຄົບສາມມື້ ຄົບສາມມື້ແມ່ນເຮັດເລີຍ. ໂອ້ ຢູ່ບ້ານນີ້ບໍ່ໄດ້ຄືຢູ່ບ້ານເຮົາບໍ່? ບໍ່. ຢູ່ບ້ານເຮົາກໍເຮັດໄດ້ຄືກັນ ແຕ່ບ້ານເຮົາເພິ່ນ ຄ້າຍ ໆ ສ່ວນໃຫຍ່ກໍບໍ່ພາກັນເຮັດເດ້. ໃນເມືອງ ຄ້າຍໆຢູ່ກັບເຊໂນຫັ້ນແຫຼະ ແບບດຽວກັບເຊໂນ. ສ່ວນຫຼາຍເຫັນໃນເມືອງເພິ່ນເຮັດແບບນີ້ແຕ່ກ່ອນ. ແມ່ນ ແມ່ນ. ແຕ່ບ້ານເຮົາຍັງບໍ່ຄ່ອຍເຮັດ. ເຮັດໄດ້ຄືກັນບ້ານເຮົາກະ ແຕ່ວ່າບ້ານເຮົາສ່ວນໃຫຍ່ນະ ຄືບໍ່ເຮັດຍາມນີ້ຍ້ອນຫຍັງ? ຄົນບໍ່ມາ ບໍ່ຄົບໜ້າຄົບຕາກັນເດ້ ແຕ່ວ່າຄົນມາຕຸ້ມໂຮມມັນໜ້ອຍ. ແມ່ນ. ບ້ານເຮົາກໍເລີຍເລືອກທີ່ຈະເຮັດຍາມແລງ. ນະ ແມ່ນ. ແມ່ນ ແມ່ນ. ເຮັດເລີຍກະເສຍຢ່າງກະດີຢ່າງ. ແມ່ນ. ຄັນເຮົາເຮັດເລີຍກະບາງເທື່ອກະແນວຢູ່ແນວກິນເຮົາບໍ່ທ່ວງບໍ່ທັນຫັ້ນແຫຼະ. ແບບມັນຈັ້ນຈໍ້ເລີຍເດ້. ແມ່ນ. ຈົບໂຕນີ້ ໂຕນີ້ຕໍ່ຫັ້ນນະ. ແລ້ວກໍເຮົາກໍເມື່ອຍອີກ. ແມ່ນ. ເພາະວ່າ ສາມຄືນແລ້ວຂ້ອຍຍັງບໍ່ໄດ້ນອນຢູ່ນີ້. ເພາະວ່າເຮົາບໍ່ໄດ້ພັກບໍ່ໄດ້ຜ່ອນເດ້. ແມ່ນ. ມັນເປັນງານຕິດເລີຍນີ້ ໂຕນີ້. ໂດຍ. ໄປມາຄົນອັນວ່າຍັງນີ້ກໍຈົນ ໂອ້ ເປັນໄຂ້ພຸ້ນແຫຼະ ຫຼັງຈາກຈົບງານນັ້ນນະ. ຊິເປັນໄຂ້. ໂອເຄ ຈະມີແຕ່ວ່າສົ່ງ QR ມາເດີຊັ້ນເດີ. ໂດຍ ໂດຍ ໂອເຄເນາະ ຂອບໃຈຫຼາຍໆເດີ. ໃຫ້ແມ່ຕູ້ລາວໄປເປັນສະຫວັນຊັ້ນຟ້າແລ້ວເນາະ. ໂດຍ ໂດຍ. ສະແດງຄວາມເສຍໃຈນຳເດີ. ໂດຍ ໂດຍ. ໂດຍ ໂດຍ. ໂອເຄເນາະ ດຽວ ຂອບໃຈ ຂອບໃຈໝູ່ຄູ່ເບິດທຸກຄົນເດີເນາະ. ໂດຍ ໂອເຄ ດຽວ ໂດຍ ນັ້ນດຽວໂອນໃຫ້ ດຽວຫານ້ອງລັງກ່ອນເດີ. ໂອເຄ ໂດຍ ໂດຍ ເອົາ ສະບາຍດີ ສະບາຍດີເນາະ. ໂດຍ ສະບາຍດີເດີ. ເອົາເນາະ ຈັ່ງໃດ ຄວາມເຈັບຄວາມຕາຍ ພີ່ນ້ອງເອີຍເນາະ. ແຂນຄໍຄູບາດຍ່າງ ເພິ່ນວ່າແຫຼະ ຕື່ນມື້ເຊົ້າມາເຫັນໜ້າກັນຈັ່ງວ່າຍ່າງ ເພິ່ນວ່າ ຄືເພິ່ນວ່າຫັ້ນແຫຼະເນາະ. ເອົາເນາະ ກໍມີແຕ່ຂຶ້ນໄປຫາທາງນ້ອງລັງກ່ອນເດີ. ເອີ ຕາມນັ້ນແຫຼະ. ໂດຍ ໂດຍ ເນາະ ໄປ ຍັງຂາດຫຼາຍເນາະ. ຍັງຂາດບໍ່ຫຼາຍດອກພີ່ນ້ອງ ແຕ່ວ່າ ປະມານນັ້ນແຫຼະ. ປະມານ ໄລ່ເບິ່ງໄປປະມານທີ່ເຫັນກັນນັ້ນແຫຼະ ປະມານ 10 ເນາະ. ແມ່ນ ປະມານນັ້ນແຫຼະ. ເອົາຄ່າວໆນະ ເຮົາກໍ ຍັງເບິ່ງຕົວຈິງກ່ອນ ເບິ່ງໄມ້ຍັງໆນີ້ ກຳລັງວ່າຈະໄມ້ມັນຊິພໍເປະຫຼືບໍ່ເນາະ. ຍອງແລ້ວມັນຢາກເທພົງເທພື້ນກໍຈັ່ງວ່າກັນອີກເລື່ອງໜຶ່ງເນາະ. ໂດຍ ໂດຍ ເອົາ ໄປຊະພີ່ນ້ອງ ດຽວຂຶ້ນໄປເບິ່ງທາງນີ້ກ່ອນເນາະ. ເອົາ ໂອ້ ແລ້ວລະບໍ່? ແລ້ວທາງນີ້ເນາະ. ສະບາຍດີ ສະບາຍດີ. ສະບາຍດີ. ໂອ້ຍເນາະ ແມ່ນຫຍັງນີ້ນະ? ແກງກະແກງປາ ແກງປາກະປ໋ອງ. ໂດຍ ປາຫຍັງເຂົາວ່າປາຈີນ ປາຈີນ. ປາຫຍັງນະ? ປາບໍ່ໃຊ່ລະ. ໃຜແກງ? ເຈົ້ານະແກງ. ຊິແຊບຢູ່ບໍ່ນີ້? ອັນນັ້ນ ຮະ ຊື່ນະ. ຂ້ອຍບໍ່ໄດ້ໃສ່ຫູ. ໂອ້ ຂ້ອຍໃສ່ໄດ້ບໍ່ຄື ຂ້ອຍໄດ້ເປັນຄົນໃສ່. ບໍ່? ປ້າຂ້ອຍເປັນຄົນໃສ່. ເອົາ ນີ້ໄມກ່ອນລະ. ໂອ້ຍເນາະ. ສະບາຍດີກ່ອນເດີ. ສະບາຍດີເນາະ. ໂອ້ ແລ້ວແຕ່ເຫິງແລ້ວບໍ່ນີ້? ເນາະ ເອົາ ໂດຍ ບໍ່ປຽກດອກເນາະ. ອັນນີ້ມີແນວອັດຢູ່ບໍ່ຫະ? ຕົວນີ້ລະວ່າ ຕົວອັດນະ. ຫາກະມາແຕ່ລ້ຽງງົວບໍ່ເຈົ້ານັ້ນ? ໂດຍ. ເນາະ ສະບາຍດີ ສະບາຍດີ. ມາກັນລູກສາວແກງປາຖ້າເນາະ. ໂດຍ. ໂອ້ ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳນີ້ເດີບັດນີ້ເນາະ. ກະງາມເດ້ຈຸດນີ້ເດ້ເນາະ. ຮະ? ງາມເດ້ຈຸດນີ້ເດ້. ຄັກໆໆ ບັດນີ້ ໂອ້ ແປນຄັກເນາະບັດນີ້ເນາະ. ໄປ ໄປເບິ່ງດູທາງນີ້. ໂອ້ ເກັບກວາດຄັກບໍ່ໄດ້ພີ່ນ້ອງເອີຍ. ຖືວ່າບໍ່ເຫຼືອຫຍັງແລ້ວ. ປູນນີ້ໃຊ້ບໍ່ໄດ້ເລີຍຕິນີ້? ໃຊ້ບໍ່ໄດ້ແລ້ວ. ຮະ? ໃຊ້ບໍ່ໄດ້ແລ້ວ. ອຸ້ຍ ແຂງບໍ່ໄດ້ເນາະ. ໃຫ້ຍົກໄວ້ຫວາ? ຮະ? ໂອ້ ຍົກບໍ່ໄດ້ເດ້ 50 ກິໂລພຸ້ນ. ໃຫ້ຍົກໄວ້ກໍໃຫ້ຍົກເລີຍເດ້. ບໍ່ ໂອ້ ມັນແຂງນະ ມັນຖືກຝົນເນາະ. ກໍເຈັບນີ້ກໍເຈັບໄວ້ແລ້ວ. ໂອ້ ກວາດແລ້ວບໍ່ແລ້ວ. ຫຼັກນີ້ເດ້ຫະ. ເຮັດຫຍັງຈັ່ງໂຕນີ້? ຍົກບໍ່ໄດ້ແລ້ວ. ຮະ? ຍົກບໍ່ໄດ້. ເອົາອອກບໍ່ໄດ້ບໍ່? ຂຸດອອກແລ້ວໂຕນີ້. ບໍ່ຂຸດອອກບໍ່? ນີ້ ເຮັດແບບນີ້ກໍໄດ້. ບໍ່ໄດ້ເດ້. ໄດ້ຢູ່ບໍ່? ໄດ້ບໍ່? ມັນຄືຍາກແທ້. ເລິກບໍ່? ນີ້ຂຸດຢູ່ທາງນີ້. ຮະ? ຂຸດທາງໃດ? ໃຫ້ຂ້ອຍອັນນັ້ນ. ເອົາ ເອົາເນາະ. ຖ້າຂຸດແລ້ວຕ້ອງຍົກໄວ້ເດ້. ໂດຍ. ນີ້ຄືລົງໝົດແລ້ວພີ່ນ້ອງເອີຍເນາະ. ແຕ່ວ່າຄັກນະ ເຮືອນເພິ່ນຢືນປຸກ ບັດນີ້ເຮືອນງາມເລີຍນີ້. ມັນເຮືອນຢູ່ສູງ. ຢູ່ບ່ອນນີ້ແຫຼະງາມ ເນາະ. ແນມໄປນີ້ເປັນ ເຫັນພູເຂົາຄັກງາມກວ່າເກົ່າບາດນີ້ ເພາະວ່າເຮືອນຫຼັງເກົ່ານະມັນຊິຕ່ຳເຕ້ຍເນາະ. ໂດຍ. ຫຼັງໃໝ່ນີ້ມັນຊິສູງຂຶ້ນໄປອີກບາດນີ້. ຊ່າງເພິ່ນມາເບິ່ງແລ້ວເນາະ ທາງອາຈານເພິ່ນພາມາມື້ເຊົ້ານີ້ເນາະ. ໂດຍ. ໃກ້ຈະໄດ້ເຮືອນໃໝ່ແລ້ວພີ່ນ້ອງເອີຍເນາະ. ເລີຍວ່າ ຊິບໍ່ໄດ້ນອນຢາກຮ້າຍຝົນແລ້ວບາດນີ້. ບໍ່ຕ້ອງຮ້າຍແລ້ວຝົນ. ຮະ? ບໍ່ຕ້ອງຮ້າຍແລ້ວຝົນ. ໂດຍ ເລິກບໍ່ໂຕນີ້ນະ? ເລິກ. ເສົາໄມ້ແດງຍັງຈັກບໍ່? ໄມ້ແດງຫຼືໄມ້ດູ່? ນີ້ແຖວຫົວໄມ້ແດງໄມ້ດູ່ນີ້. ໃສ? ໂອ້ ໄມ້ແດງບໍ່? ໄມ້ແດງບໍ່? ຂາຍນີ້ ຂາຍນີ້ ໃຜຊິຊື້ເນາະ. ບໍ່ ເຂົາບໍ່ໄດ້ຊື້ດອກອັນນີ້. ໄມ້ດູ່ນະ ກີ້ເພິ່ນຊື້ຢູ່ເນາະ. ໂອ້ຍ ເອົາໄວ້ຄອກງົວແຫຼະ. ຄອກງົວເນາະ ບາດນີ້ຈັ່ງເອົາເສົານັ້ນມາໄປມຸງເນາະ. ໂອ້ຍ ພໍໄດ້ໃຫ້ມັນນອນສະບາຍແດ່. ເຮົາຍົກບໍ່ໄດ້ ມີແຕ່ສອງອັນນີ້ແຫຼະ. ຮະ? ນີ້ກັບຕົ້ນນີ້ ຕົ້ນນັ້ນ. ຍົກບໍ່ໄດ້. ໂດຍ ຈູດບໍ່ແລ້ວ ຂີ້ເຫຍື້ອຂີ້ຕອງນີ້ມີແຕ່ກວາດ ກວາດ. ມື້ອື່ນນະ ຂົນຕົວນັ້ນອອກອີກເນາະ. ກັບຊິເລີ່ມຕັດຕົວນີ້ເນາະ. ນີ້ ຂຶ້ນໄປຕັດພຸ້ນແຫຼະຕົວນີ້ນະ. ຂຶ້ນຕັດອັນວ່າຊ່ວງນີ້ ເພາະວ່າໃຫ້ມັນວິດສາຍໄຟເດ້. ຕົວງ່ານັ້ນມັນບໍ່ວິດ ແຕ່ວ່າງ່ານີ້ນະວິດຢູ່ເນາະ. ເພາະວ່ານັ້ນນີ້ຕິດພໍດີ ຕິດພໍດີນະ ສາຍໄຟຂາດເລີຍແຫຼະ. ຕັດລົງມານີ້ ຕັດຈຳເລີຍບໍ່ ຫຼືວ່າຈັ່ງໃດເນາະ? ຄຳວ່ານັ້ນກໍຕັດຈຳເລີຍນະ. ຫາກັນແລ້ວນີ້ບໍ່ນີ້? ຮະ? ຫາກັນແລ້ວນີ້ແຫຼະ. ແລ້ວຕູບນັ້ນນີ້ກໍແລ້ວຄືກັນ. ແລ້ວຕູບກັບອັນນີ້ພ້ອມກັນເລີຍ? ໂດຍ ພ້ອມກັນເລີຍ. ທາງນັ້ນພໍ່ກັບອັນນ່າ ບັກທິງບໍ່ ເຮັດບໍ່? ສາມ ສາມ. ໂດຍ. ເຈົ້າເກັບກັບໃຜຊະນີ້? ເອື້ອຍໄພເຮົາ. ຮະ? ເອື້ອຍໄພເຮົາ. ເກັບກັບເອື້ອຍໄພ? ໂດຍ. ເນາະ ບໍ່ຮູ້ຄືກັນແຫຼະ. ເກັບກວາດແລ້ວແລ້ວພີ່ນ້ອງເອີຍ. ເຮີ້ຍ ບາດແຜບໍ່ໄດ້ເຈັບແຮງບໍ່? ຮະ? ບໍ່ໄດ້ເຈັບແລ້ວ. ບໍ່ໄດ້ເຈັບແລ້ວ. ໂດຍ ເຊົາ. ເນາະ ບໍ່ຮູ້ວ່າໄວ້ຫຍັງບາດສັງກະສີບໍ່ ຄືຫຍັງ? ບໍ່ຮູ້ ບໍ່ໄດ້ເບິ່ງຊ້ຳ. ຮູ້ແຕ່ມັນແສບໆບໍ່? ໂດຍ ເຮົາວ່າ ເປັນຫຍັງຄືເລືອດອອກ ຕົກໃຈຢູ່. ໂດຍ. ແຕ່ບໍ່ໄດ້ເຈັບ. ຮະ? ບໍ່ໄດ້ເຈັບ. ບໍ່ໄດ້ເຈັບເນາະ. ວ່າແຕ່ດີໃຈຈົນ ວ່າແຕ່ດີໃຈ. ບໍ່ຮູ້ແລ້ວວ່າທາງໃດເຈັບທາງໃດ. ໂດຍ ເພາະວ່າຕອນນັ້ນກຳລັງຂົນດຶງຢູ່ເດ້ ບໍ່ຮູ້ວ່າອີ່ຫຍັງບາດພີ່ນ້ອງເອີຍ ໝ່ອງແຂນນະ. ເນາະ ແຕ່ວ່າມັນບໍ່ໄດ້ເຂົ້າເລິກເນາະ. ມັນບາດຊື່ໆ ພໍດີເລືອດງິ້ມ. ອັນນີ້ຄືຊ່າງເພິ່ນຊິມາມື້ອື່ນນີ້ພີ່ນ້ອງເອີຍ ເລີ່ມມາກະກຽມເຫຼົາໄມ້ເນາະ ມື້ອື່ນເນາະ. ເພິ່ນຊິຕັ້ງຫ້າງຢູ່ບ່ອນໃດນີ້ ເຫຼົາໄມ້ນີ້? ແຖວນີ້ແຫຼະເນາະ. ນີ້ແຫຼະ ແຕ່ວ່າກ່ອນອື່ນຕ້ອງເອົາຕົ້ນມ່ວງລົງກ່ອນເນາະ. ມື້ອື່ນນີ້ແມ່ນໃຫ້ທາງອ້າຍເພິ່ນຕັດ ຕ້ອງຂຶ້ນໄປຕັດເທິງກ່ອນເດ້. ເພາະວ່າຫຍ້ານະມັນບໍ່ວິດເນາະ. ນີ້ ແຕ່ວ່າສອງຫຍ້ານີ້ວິດຢູ່ເຮົາວ່າ ແຕ່ຫຍ້າຍາວນີ້ບໍ່ ຕ້ອງຕັດພີ້ເນາະ ມັນບໍ່ວິດ. ຈັກຂຶ້ນໄປບາກໆໆ ແລ້ວກໍຕັດໄດ້ເລີຍລະ ຕັດຫຍ້ານີ້ອີກໜ້ອຍໜຶ່ງນັ້ນເນາະ. ເຮົາຢາກໃຫ້ມັນລົບມາ ຮະ? ໂດຍ ບໍ່ ມາພີ້ກໍໄດ້ ມັນຈັ່ງ ສັ້ນກໍວິດຢູ່ ຖ້າຕັດໂຕນີ້ນະ ຕັດໂຕຍາວນະ ໂຕນີ້ນະບໍ່ເຖິງດອກ ໂຕນີ້ນະ. ຄຳມາດຶງມາທາງນີ້ມັນບັດຊິນີ້ລົງໃສ່ໄມ້ນັ້ນນີ້. ໄມ້ນີ້ ເຂົາກົບໝົດກ່ອນ ເຂົາໄປໄວ້ນີ້. ໂດຍ ເອົາ ມື້ອື່ນເຊົ້າເນາະ ມື້ອື່ນເຊົ້າກໍຝົນບໍ່ຕົກໄຄຢູ່ເນາະ. ຝົນຕົກນີ້ແຫຼະຍາກລຳບາກ. ແຫ້ງແລ້ວບໍ່ເສື້ອຜ້າໜ້າແພເຈົ້າ? ແຫ້ງແລ້ວເນາະ. ເປື້ອນເດ້ນີ້ນະ ບໍ່ ບໍ່ເປື້ອນບໍ່? ບໍ່ ບໍ່ໄດ້ເປື້ອນ. ຕາກໄວ້ນີ້ເນາະ ວ່າຈິງໄຄເຈີນເບິດແລ້ວເນາະ. ໂອ້ ເບິດເລີຍ ເຈີນລົງລຸ່ມພີ່ນ້ອງ ວ່າຈິງໄຄລາວ ເພາະວ່າຝົນຕົກ ຕະພັງມັນເຈີນ ມີແຕ່ວ່າປູກໃໝ່ເນາະ. ໄມ້ປູກໃໝ່ ຢູ່ທາງນັ້ນກໍເຈີນລົງເບິດເລີຍ ທາງໜ້າທາງຫຍັງນະ. ອໍ ຈັກຂອງຜູ້ໃດນີ້ເນາະ. ຮະ? ຈັກຂອງຜູ້ໃດ. ແຕ່ກ່ອນນີ້ມັນໄກກວ່ານີ້ບໍ່ ຕອນເຈົ້າປູກນະ? ບໍ່ ມັນໄກຮອດພຸ້ນບໍ່? ໂດຍ ຮອດທີ່ນັ້ນ. ບັດນີ້ມັນເຈີນມາ ເຈີນມາແມ່ນບໍ່ ຝົນຕົກນະ. ເນາະ ຕັ້ງເຮືອນກໍ ກໍໄວ້ຢູ່ນີ້ແຫຼະ ຕັ້ງເຮືອນ ເອົາພີດແດ່ເນາະ ເຜື່ອໄວ້ເນາະ. ເຜື່ອໄວ້ອັນເຈີນເນາະ. ບໍ່ແນ່ເດ້ ອະນາຄົດມັນ ຝົນຕົກຊຸມື້ຊີ້ ມັນກໍເຈີນໄປນຳແຫຼະ ເປັນດິນນີ້ຊ້ຳ. ຕັ້ງດອກ ຮະ? ເຂົາວ່າຢູ່ໃສດອກໄຟ ດອກໄຟ ໄຟຢູ່ໃສ? ເຂົາວ່າພຸ້ນ ຢູ່ໃນຫ້ອງນ້ຳພຸ້ນ. ລາວຊິຕໍ່ມາກະຕຸບບໍ່? ບໍ່ ບໍ່ຕ້ອງຕໍ່ກໍໄດ້. ມີຈັກຄົນຈະນອນກະຕຸບມື້ນີ້? ນັ້ນແຫຼະ ມີສາມຄົນເລີຍ. ຮະ? ສາມ ມີແຕ່ນ້ອງກັບພໍ່ແມ່ເຈົ້ານີ້ພຸ້ນເນາະ. ເຈົ້ານອນນຳໃຜຜູ້ນັ້ນນະ? ມັນກໍຫ້ອງຍອງ. ກໍມີຫ້ອງຍອງ ມີຫ້ອງຕ່າງຫາກບໍ່? ມີນະ ແຕ່ວ່າຂ້ອຍບໍ່ໄດ້ນອນໄດ້ຢູ່ຫ້ອງເພິ່ນ ນອນຢູ່ນີ້ກໍຖືວ່າອຸ່ນແລ້ວ. ເຈົ້າຊິນອນຢູ່ນອກບໍ່? ໂດຍ ນອນກັບໃຜຢູ່ນອກບັດນີ້? ກໍນອນກັບຫ້ອງຍອງແຫຼະ. ເອົ້າ ລາວບໍ່ໄດ້ນອນຫ້ອງບໍ່ ຈະຫ້ອງລາວນະ? ກໍເຂົາຢູ່ໃນຂ້າງໃນເດ້ ໃຜຊິນອນຢູ່ນອກກາງທາງນີ້. ບໍ່ ຂ້າງໃນຫັ້ນນະ ມັນເປັນມີຫ້ອງກັ້ນອີກບໍ່ ຫຼືວ່າບໍ່ໄດ້ກັ້ນ? ມີຫ້ອງ ມີຫ້ອງລູກສາວເພິ່ນຫັ້ນນະ ແຕ່ຕອນນີ້ເອົາຜົວແລ້ວ ແລ້ວບໍ່ໄດ້ຢູ່ແລ້ວ. ໂດຍ ໃຜຈະນອນແທນບັດນີ້? ບໍ່ຮູ້ຄືກັນ ບໍ່ມີໃຜນອນເລີຍ. ເພາະວ່າລູກສາວອັນຜູ້ອັນວ່າອັນຕອນນັ້ນນະ ເອົາຜົວແລ້ວກໍໄປຢູ່ເຮືອນຜົວ. ເອື້ອຍຂອງຫົວຍອງຫັ້ນເນາະ. ໂດຍ ລາວເອົາຜົວບ້ານໃດ ຈັກບໍ່? ບ້ານຫຍັງ ລວກ. ຮະ? ບ້ານລວກ. ບ້ານຫ້ວຍລົວ. ລວກ ຢວກ. ໂດຍ ຢູ່ໃສເດ້ບ້ານຢວກ? ບ້ານບ່ອນແຫຼະ. ຮະ? ບ້ານບ່ອນນັ້ນແຫຼະ. ໄປທາງນີ້ຫຼືທາງນັ້ນ? ທາງນີ້ ຢູ່ບ້ານບ່ອນຫັ້ນ. ບ່ອນ ເຂົາວ່າຈັກວ່າ ບໍ່ເຂົ້າໃຈຄືກັນແຫຼະບ້ານເພິ່ນ. ໂດຍ ແຕ່ມື້ນັ້ນເພິ່ນກໍມາຫຼິ້ນຢູ່ ເພິ່ນມີລູກແລ້ວ. ໂດຍ ໂອ້ ເອົາ ໄຟແລ້ວບໍ່ໄດ້ກໍມີແຕ່ວ່າທຳຄວາມສະອາດເນາະ ອັນນັ້ນກໍເຮັດຢູ່ເຮັດກິນ ອາບນ້ຳອາບທ່າບໍ່ ຈຶ່ງກິນເຂົ້າກິນນ້ຳ? ໂດຍ ອາບນ້ຳກ່ອນ. ປານະຊື້ເອົາບໍ່ ຫຼືວ່າແນວໃດ? ຊື້ເອົາແລ້ວ. ຂອງເອື້ອຍປ້າເຮົານະຊື້. ອັນເພິ່ນມາຂາຍຢູ່ນີ້ບໍ່? ໄປຊື້ເອົາ. ໄປຊື້ຢູ່ໃສ? ບ້ານດົງພຸ້ນ? ບ້ານທະເລນ້ອຍ. ບ້ານອາໄລນ້ອຍ. ມີຮ້ານຂາຍປາບໍ່? ບໍ່ຮູ້ນຳລາວຄືກັນແຫຼະ ຈັກລາວໄປຊື້ຢູ່ໃສ. ກໍວ່າຢູ່ພຸ້ນແຫຼະ. ໂດຍ ເອົາ ກະເນາະ ມື້ນີ້ເກັບກວາດແລ້ວເບິດແຫຼະ ແຕ່ກໍຍັງບໍ່ສະອາດຄັກປານໃດ ກະຖືວ່າຊິແລ້ວ ຈູດເນາະ ໃຄດອກຈູດກັບຝົນບໍ່ຕົກມື້ນີ້. ໂດຍ ຖືວ່າບຸນຂ້ອຍເດ້. ມື້ອື່ນກໍເອົາເສົານັ້ນອອກເນາະ. ແລ້ວກໍເສົານີ້ບາດນີ້ ເພາະວ່າມື້ອື່ນນະຊິຕັດຕົ້ນໝາກມ່ວງເນາະ. ບຸນແຮງຂ້ອຍນະ. ຫຶ? ເວລາມ້າງເຮືອນແລ້ວບໍ່ໄດ້ຝົນຕົກ ເນາະ. ໂດຍ ເວລາຮອດໃໝ່ແລ້ວຝົນຕົກ. ບຸນແຮງເດ້. ໂອ້ ຄຳວ່າຝົນຕົກມື້ນີ້ນະມ້າງບໍ່ໄດ້. ຝົນບໍ່ຕ້ອນຮັບໃໝ່ນະ. ຍັງດີໄດ໋ ຍັງອັນນ່າ ເອົາໄມ້ອັນນີ້ອອກມາທັນເນາະ. ເພາະວ່າເຊົ້ານີ້ນະຝົນຕົກ ເຊົ້ານີ້ນະ. ໂດຍ. ຄືນນີ້ກໍແຮງ ນີ້ກໍແຮງ. ຈະເປັນຫຍັງເນາະ. ແຮງອີ່ຫຼີຄືນນີ້. ແຮງ ແຮງຄັກມື້ຄືນນີ້. ບຸນຂ້ອຍແລ້ວ ຂ້ອຍອວຍພອນຕະຫຼອດວ່າບໍ່ຕ້ອງໃຫ້ຝົນຕົກ. ເນາະ ເອົາ ຊະເນາະ ມີແຕ່ວ່າມື້ອື່ນມາເບິ່ງນຳກັນວ່າຊິຕັດຊ່ວງຈັກໂມງພີ່ນ້ອງ. ແຕ່ວ່າກ່ອນອື່ນຕ້ອງຂຶ້ນໄປຕັດເພິ່ນກ່ອນຢູ່ແລ້ວ ແຕ່ບໍ່ຮູ້ວ່າຊິເອົາຈັກຂຶ້ນຕັດບໍ່ ຫຼືວ່າຈັ່ງໃດ. ບໍ່ ອັນຕະລາຍເດ້ ເອົາຈັກ. ໂອ້ ແມ່ນ ຖ້າເອົາຈັກຂຶ້ນຕັດນີ້ກໍຊິອັນຕະລາຍ ເຮົາຕ້ອງເອົາເລື່ອຍເນາະ. ຄ່ອຍຕອດ ຕອດ ຕອດປາຍມັນແຫຼະ ຫຼືວ່າພ້າເນາະ. ມື້ນີ້ບໍ່ໄດ້ດອກ. ອ້າຍບໍ່ຢູ່ແລ້ວບໍ່? ອ້າຍທິງນະ? ບໍ່ຢູ່. ຮະ? ໄປສົ່ງໂທລະສັບ. ໄປສົ່ງໂທລະສັບ. ໂດຍ ໂທລະສັບນະບໍ່ແມ່ນເງິນເພິ່ນ ຢືມເງິນຂ້ອຍ. ຂ້ອຍຢືມແລ້ວ. ໄປສົ່ງຫຼືໄປສ້ອມ? ໄປສ້ອມ ຂ້ອຍວ່າບໍ່ໄດ້ໄປສົ່ງ. ໂທລະສັບໃຜ? ຮະ? ໂທລະສັບໃຜ? ໂທລະສັບທາງ ໂທລະສັບຂອງເກົ່າຂ້ອຍ. ໄປແປງບໍ່? ແປງ ກໍໄປສົ່ງກໍໄດ້. ແປງເບິດເທົ່າໃດນະ? 600,000. 600,000 ແສນເນາະ. ໂດຍ ໂດຍ. ໄປຊະເນາະ ດຽວຈັ່ງໃດກະມື້ອື່ນຈັ່ງມາເບິ່ງນຳກັນໃໝ່ພີ່ນ້ອງເອີຍເນາະ. ໃຫ້ທາງໝູ່ຄູ່ເຂົ້າມາຖາມທາງນ້ອງລັງກ່ອນເນາະ. ໄປເບິ່ງແຜເຈົ້ານະ. ບໍ່ ອັນນີ້ນະ ບໍ່ຄ່ອຍປານໃດ. ນີ້ເດ້ ສັງກະສີບາດໜ້ອຍໜຶ່ງເນາະ. ເປັນຫຍັງ ບໍ່ເປັນຫຍັງ ໄກຫົວໃຈ ດີໃຈໂພດ ດຶງບຳບຳແລ້ວກໍໄດ້. ດີໃຈຈົນແຜ ປາກກໍຍັງບໍ່ຮູ້. ໂດຍ ໂດຍ. ມົວແຕ່ຄິດວ່າ ໂອ້ ແບບໃດເດ້ ຄືເຮັດເຮືອນໃຫ້ຂ້ອຍ ຂ້ອຍຄິດແບບນີ້ຕະຫຼອດເດ້. ເຫັນແລ້ວບໍ່? ຊົງມັນເຫັນແລ້ວບໍ່? ເຫັນແລ້ວ ແຕ່ຢາກເຫັນຕົວຈິງຫັ້ນນະ. ວ່າຈັນເອົາໃຫ້ເບິ່ງໄດ້ ໃຫ້ເບິ່ງແລ້ວ ໃຫ້ເບິ່ງໄດ້. ໂດຍ ແຕ່ວ່າຢາກເບິ່ງຕົວຈິງ. ງາມ ງາມ. ເອົາ ເຮືອນເຈົ້ານີ້ມັນຊິຢູ່ຫັນໜ້າໄປທາງນີ້ ສູງເດ້. ກໍຊິສູງກວ່າຫຼັງນັ້ນບໍ່ ຫຼືວ່າຈັ່ງໃດເນາະ? ບໍ່ຮູ້ຄືກັນ. ເພາະວ່າຫຼັງນັ້ນນະຫັນໜ້າຂຶ້ນທາງນີ້ເນາະ ລົງທາງຕາເວັນຕົກເນາະ. ຂອງເຈົ້ານັ້ນຊິຫັນລົງໄປຊີ້. ຢາກເບິ່ງແຮງລະ. ຢາກເບິ່ງແຮງລະບໍ່? ຕື່ນເຕັ້ນບໍ່? ຕື່ນເຕັ້ນແຫຼະ ຢາກເບິ່ງຢູ່ກາງທາງ. ໂອ້ຍ ມັນບໍ່ໄດ້ເດ້ ບໍ່ຢອກເນາະ. ຄືຊິບໍ່ຮູ້ດອກ ຊ່ຳໃດ. ໂດຍ ຢາກເຫັນເຮືອນງາມລະ ອົດໃຈບໍ່ໄຫວແລ້ວເນາະ. ເອົາ ຫຍັງເນາະ. ໂດຍ ໄປຊະລະ ຢູ່ດີມີແຮງ. ໂດຍ ສະບາຍດີ. ມື້ອື່ນພໍ້ກັນໃໝ່ຕອນຕັດຕົ້ນໝາກມ່ວງເນາະ. ໂດຍ ແກ້ໄມ້ມາໃຫ້ບ່າວກ່ອນ. ຈັກໜ່ອຍກິນເຂົ້າແກງປາ. ໂດຍ. ໂອ້ ແຊບແທ້ບໍ່? ແຊບແທ້ເນາະ. ບໍ່ແມ່ນບ່າວເຜິ້ງບໍ່ແກງນະ? ຂ້ອຍເອງນີ້. ແມ່ນບໍ່? ກໍຄືເຫັນບ່າວເຜິ້ງຢູ່. ບໍ່ ເພິ່ນບໍ່ໄດ້ເຮັດ. ບໍ່ເຮັດບໍ່? ໂດຍ ລາວບອກຊື່ໆບໍ່? ໂດຍ ບອກຊື່ໆ ບອກວ່າເຮັດແກງປາໃຫ້ເປັນ ເພິ່ນວ່ານັ້ນນະ. ບໍ່ ເພິ່ນບໍ່ໄດ້ ຈະວ່າເພິ່ນເຮັດ ຕາມເພິ່ນເບິ່ງດູ. ແຕ່ວ່າກໍໃສ່ສົ້ມໝາກຂາມ ພໍດີສົ້ມໆ ມັນຈັ່ງແຊບເນາະ. ໂດຍ ໂດຍ ໄປຊັ້ນເນາະ ມີແຕ່ໃຫ້ເພິ່ນເກັບກວາດນີ້ຄືເກົ່າເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກະພົບເຈີກັນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຮ້ອນຊ້ຳບັດນີ້ ໂອ້ຍ ເອົາເນາະ ຝົນຟ້າກະໄຄແດ່ ຄືແຈ້ງໆແດ່ພີ່ນ້ອງເອີຍເນາະ. ຖ້າວ່າຝົນມານີ້ ໂອ້ ລຳບາກອີກແລ້ວພີ່ນ້ອງເອີຍ. ຄັກພີ່ນ້ອງເອີຍເນາະ ຖ້າປຸກເຮືອນລາວມັນຢູ່ສູງນີ້ ແນມເຫັນລົດແລ່ນນີ້ເນາະ. ແຕ່ວ່າຊິແນມບໍ່ເຫັນຫົນທາງຄືເຮືອນອັນວ່າລ້ຽງເພິ່ນເນາະ ແຕ່ເຫັນຝັ່ງນີ້ເນາະ. ເອົາ ສຳລັບພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໄປແລ້ວ ສະບາຍດີເດີ. ໄປ ມື້ອື່ນຊ່າງເພິ່ນມາ ແລ້ວກະມາເບິ່ງນຳກັນພີ່ນ້ອງເນາະ ວ່າເພິ່ນຊິເລີ່ມແບບໃດກ່ອນເນາະ.